ຫ້ອີກມື້ແລງ ຈັກໃຜແລຊິມາໃຫ້ອີກມື້ແລງ. ໄກ່ແຖວນີ້ມັນຈະແລ່ນ. ຫື? ບໍ່ຍິວແລ້ວເນາະ ບໍ່ຍາວແລ້ວ. ກັບນ້ອງໂຕບີ້ກໍນອນຢູ່ນີ້ບໍ່ ຫຼືວ່ານອນພຸ້ນບໍ່ເນາະ ນ້ອງໂຕບີ້ເພິ່ນ? ນີ້ ອັນນ້ອງ ນີ້ ເພາະວ່າຮ້ານລາວເທິງນີ້ ຮ້ານພໍ່ ຮ້ານພໍ່ເພິ່ນ ນ້ອງອັນວັນໄຊຮະ. ແມ່ນ ນ້ອງວັນໄຊ. ແມ່ນຢູ່ເນາະ ໃກ້ໆ. ຕ່າງຄົນເອີ້ນອັນຊື່ຕ່າງກັນ. ໃກ້ໆ ແລ້ວອອກໄປນີ້ກໍແມ່ນ ຮ້ານເພິ່ນນະ. ຜູ້ໃດໃກ້ກໍກິງກັງເດີ. ມັນຫຍັງອີກແຫຼະ ເຈັບອີກແຫຼະ. ເອົາ ເດີຊະ. ຢາກຈິກໃຫ້ຜົວເຈັບນຳເນາະ. ມັນກໍສອນຟືນກັນກະຈຸກກະຈຸງຢູ່ເນາະ ເລື່ອງໝາບາດນີ້. ໂອ້ຍ ໝາເປັນໄຂ້. ເອົ້າ ສະບາຍດີເດີເນາະ. ໂດຍ ໂດຍ ເນາະ ກະຊິໄດ້ລ່ຳລານ້ອງແຕເມືອກ່ອນໄດ້ສະບາດນີ້. ໃຫ້ອີກມື້ແລງ ຈັກໃຜແລຊິມາໃຫ້ອີກມື້ແລງ. ໄກ່ແຖວນີ້ມັນຈະແລ່ນ. ຫື? ບໍ່ຍິວແລ້ວເນາະ ບໍ່ຍາວແລ້ວ. ກັບນ້ອງໂຕບີ້ກໍນອນຢູ່ນີ້ບໍ່ ຫຼືວ່ານອນພຸ້ນບໍ່ເນາະ ນ້ອງໂຕບີ້ເພິ່ນ? ນີ້ ອັນນ້ອງ ນີ້ ເພາະວ່າຮ້ານລາວເທິງນີ້ ຮ້ານພໍ່ ຮ້ານພໍ່ເພິ່ນ. ນ້ອງອັນວັນໄຊຮະ. ແມ່ນ ນ້ອງວັນໄຊ. ແມ່ນຢູ່ເນາະ ໃກ້ໆ. ຕ່າງຄົນເອີ້ນອັນຊື່ຕ່າງກັນ. ໃກ້ໆ ແລ້ວອອກໄປນີ້ກໍແມ່ນ ຮ້ານເພິ່ນນະ. ຜູ້ໃດໃກ້ກໍກິງກັງເດີ. ມັນຫຍັງອີກແຫຼະ ເຈັບອີກແຫຼະ. ເອົາ ເດີຊະ. ຢາກຈິກໃຫ້ຜົວເຈັບນຳເນາະ. ຢາກຫຍອກຜົວ. ຢອກກໍມີແຮງ ຊາວເຈັບແລ້ວ. ຜູ້ໃຫຍ່ອັນນີ້ກໍຍັງບາດເຈັບແຮງ ກໍຍັງຊິໄດ້ຕຳແໜ່ງ. ດຽວນີ້ອັນແບບມັນໄຂ້ແດ່ ແລ້ວມັນເອົາຕີນບໍ່ມີຢາ. ມືກໍເຖິງກະຕີນໜ້ອຍແລ້ວກໍເຄຍ ຕີນກັບສອງມືແຫຼະ. ເບື້ອງນີ້ນີ້ ວືນວັນວືນວັນແຫຼະເນາະ. ນີ້ແຫຼະ ຖ້າວ່າມັນຍັງບໍ່ເຈັບບໍ່ຫຍັງກໍພາກັນນອນພັກຜ່ອນທົ່ວແລງ ດີກວ່າຊິນັ່ງມັນນຳບໍ່ເຈັບບັດ. ແຕ່ວ່າເມຍກໍຈັບຕະຫຼອດເນາະ. ເລິກຈິໜ້ອຍພຸ້ນແຫຼະ. ຢາມັນເລີ່ມລົດ ກໍເຢັນ. ຂ້ອຍມາເຝົ້ານີ້ ມາເຝົ້າພໍ່ຂ້ອຍຄົນລະຕຽງເລີຍ. ຕ້ອງແບບວ່າໄດ້ນອນນະ ເພາະວ່າກາງເວັນເຈົ້າບໍ່ໄດ້ນອນເດ້. ແມ່ນ. ຊິນອນກໍບໍ່ໄດ້ນອນ ແລ້ວຄົນມາ. ເອົາ ຜູ້ນັ້ນຜູ້ນີ້ມາຢ້ຽມເນາະ ນອນບໍ່ເປັນ ວິທີອາໄສຍາດນອນຍາມບໍ່ເຈັບ. ສະໄໝຂ້ອຍຄືກັນ ເອົາຜົວໄປຜ່າຕັດ ອາທິດໜຶ່ງນ້ຳໜັກລົງຫົກເຈັດ. ໂອ້. ກິນບໍ່ແຊບ. ກິນບໍ່ແຊບ. ເປັນໂຊເລີຍເດ້. ອັນນີ້ຄືກັນ. ໄປໂຮງໝໍນີ້ແມ່ນບໍ່ກິນຫຍັງເລີຍ. ມັນບໍ່ຢາກຫຍັງເດ້ຊະ. ຢາກກໍບໍ່ແຊບ. ຄືຢູ່ເຮືອນເທົ່ານັ້ນເນາະ. ທຸກຄົນຍັງໄປກິນເຂົ້າເຮືອນ. ກິນຢູ່ນີ້. ກັບຄືຢູ່ລາວຫວຽດກັນເນາະ ເພິ່ນເຮືອນໃກ້ນະ ເມືອອາບນ້ຳຢູ່ເຮືອນ ກິນເຂົ້າຢູ່ເຮືອນ ຮອດໂມງກໍຢາມານອນແລ້ວ. ໂອ້ ສະບາຍແລ້ວເວີຍ ແຮງກວ່າແມ່ນໂຮງໝໍເນາະນີ້ວະ. ເຮົາວ່າຄັນລູກບໍ່ເຊົາກໍຊິໄດ້ໄປທ່ຽວໃສບໍ່ແລ້ວ ເອົາເມືອຄືນໜຶ່ງ ບັດກັບໄປເພິ່ນກວດກໍບໍ່ມີໄຂ້ ແລ້ວກໍໂອເຄ ມາເລີຍ. ເນາະ ເຂົາກໍຢາວ່າດີແຕ່ກ່ອນເນາະ ຄ່າໃຊ້ຈ່າຍ. ແມ່ນ ແຕ່ວ່າບັດນີ້ຢາຕຽມໄວ້ເບິດເລີຍຕິນ້ອງບັດ. ເກັບຫົວໄປແວະກິນເອົາ 6 ລ້ານ. ຮະ? ຍັງຢູ່ເຂັມໜຶ່ງ. ເອົາ ຍັງບໍ່ໄດ້ເບິດເນາະ. ເອົາອີກ ເອົາອີກ. ເອົາ ມັນມີຢາໄຂ້ແນ່ ເຮົາຕຸນໄວ້ ບັດຍາມເຈັບ ເພິ່ນໃສ່ໂລດ. ພໍ່ເຈົ້າເຫລອ ອີກຜູ້ໜຶ່ງ? ສະແດງວ່າດອງເພິ່ນມານຳກັນສອງຄົນເນາະ. ມາຮອດໃນຄືນນີ້ຕອນປະມານບ່າຍໂມງ. ບັດພໍ່ນ້ອງແຕເດ້ ຮອດຈັກໂມງ? ເປັນສ່ຽວກັນອີກ. ເອົາ ແນວຄົນທາງນັ້ນຄືກັນເນາະ. ຄົນທາງນັ້ນຄືກັນບາດ. ເພິ່ນ ຮະ? ເອົ້າ ເລກມັນຢູ່ນຳໃບເງິນຄັກແນ່ນະ ອ້າຍບັດ ສາມເດ້. ອ້າຍບັດບໍ່ໄດ້ເອົາໂຕມັນຢູ່ກາງນັ້ນ ເອົາແຕ່ທ້າຍ ທ້າຍທາງໜ້າກັບທ້າຍທາງຫຼັງ. ເອົານຳເງິນຄັກແນ່ເນາະ. ອ້າຍ ຍັງວ່າເລກມື້ຄືນນີ້ ໂອ້ຍ ເລກນຳເງິນນຳຊົງສົ້ມເພິ່ນຂາດນະ ອອກສາມໂຕເປະເລີຍ. ເຮົາບັດເອົາແຕ່ທ້າຍມັນກັບໜ້າມັນ. ເອົາເລກຫຍັງບັດນີ້? ມັນບັດອອກເລກແມງມຸມມື້ຄືນເນາະ 133. ແມ່ນ. ໂຕກາງມັນເລີຍປະ ມັນເປັນເລກງຸມວ່າ. ແຕ່ມັນແຫ້ງ ບັດອອກ ເອົາ ໂອ້ ຂ້ອຍຊື້ 32 ມັນກໍບໍ່ ມັນກໍ 32 ມັນແຕກ ໂອ້ຍ ວ່າອອກ 33 ອີກແລ້ວ. ເອີຍ ມື້ແລງຜັນໃໝ່ເດີເຮີ້ຍເດີ ເນາະ ເພາະວ່າ 24 ລ້ານບໍ່ພໍເດ້. ຜັນໄວ້ 400 ລ້ານ ຊິໃຫ້ 100 ລ້ານ. ອີ່ຫຼີ ຍັງຖືກກໍຊິໃຫ້ຢູ່. ເອີ ຊິຊ່ອຍດອງພ້ອມ ເບຍ 10 ລັງ ຈຳຖືກຫົກໂຕ. ເພິ່ນຊິໄດ້ເຕັ້ນລຳວົງນີ້ກໍບໍ່ໄດ້ແມ່ນງ່າຍ. ສາມສີ່ສອງ ມັນບໍ່ປີ ກະຊ່ຳວ່າມັນກໍຂຶ້ນຢູ່ກັບເຮົານີ້ແຫຼະ. ນີ້ ຫຼານສາວເມນີ້ 3 ເດືອນປາຍເນາະ 3-4 ເດືອນກໍຮັກຄືກັນ. ບໍ່ຢ້ານກໍໄດ້ວ່າຍ່າງບໍ່ໄດ້ນະ ຂໍພຽງແຕ່ໄດ້ຜ່າຕັດດຽວນີ້ນະ. ຕອນນີ້ນະຄືລຸ້ນນຳການຜ່າຕັດນີ້. ຄືນ້ອງເປັນຫຍັງວ່າຢາກຜ່າ ມັນກໍຄືຊິແບບສະບາຍໃຈເຮົານະ. ແມ່ນ ວ່າມັນກໍນອນ ຖ້າໄດ້ຜ່າຕັດແລ້ວນັ້ນ ເຮົາລໍຖ້າແຕ່ໃຫ້ແຜເຮົາເຊົາເດ້ບາດ ກະດູກເຮົາຕໍ່. ຫຼານສາວເມນີ້ກໍຮັກຄືກັນ ລົດຕຳ. ໂອ້ຍ ດຽວນີ້ເຕັ້ນນ້ອງໆ ຊິເປັນຫຍັງ ໄດ້ ແຕ່ວ່າມັນອຸກໃຈຕົງທີ່ວ່າມື້ໃດເພິ່ນຊິຜ່າໃຫ້ນີ້ແຫຼະ ດຽວນີ້ນະ. ເຊັດມາ ຄັນວ່າໄປໄທເຂົາເຮັດໃຫ້ຮຽບຮ້ອຍ. ໂອ້ຍ ແລ້ວບາດນີ້ແລ້ວ ແລ້ວບາດນີ້. ຄືອ້າຍເວົ້າຫັ້ນແຫຼະ ມັນ ຊຸມເຈົ້ານະ ມັນມາສະດຸດໂຕທີ່ວ່າ ແຕ່ຕະບິດພຸ້ນມັນບໍ່ມີເງິນໂລດ ຈະມາຮອດຕະບິດໂລດ ມີເງິນໂລດຫັ້ນ. ແມ່ນ ແຕ່ເພິ່ນ ຄືນີ້ແບບປ່ອຍສອງມື້ສາມມື້ໄປ. ມັນ ແມ່ນ ມັນບໍ່ມີ ນີ້ແຫຼະ ຍາມເຮົາຂາດຜູ້ຫຼັກຜູ້ໃຫຍ່ແລ້ວມັນຢາກຍາກ ເພິ່ນວ່າ. ແມ່ນຢູ່ ເພາະວ່າພະຍາບໍ່ໄດ້ມາ ແຕ່ວ່າເຂົາບໍ່ແມ່ນຍາດ. ແມ່ນ ຄືຊຸມເຮົາໃນນາມຢູທູບນີ້ ມັນບໍ່ແມ່ນຍາດເດ້ ບັດເພິ່ນບໍ່ຕ້ອງການແບບວ່າຍາດບາດນີ້. ຄືຄູ່ກໍລະນີເພິ່ນກໍຢາກເວົ້າກັບຍາດບາດນີ້ ເວົ້າ ເພິ່ນວ່າບໍ່ແມ່ນຊິວ່າ ເອີ ເອົາໃຜກໍໄດ້ ຄືເຈົ້າ ເຈົ້າກໍບໍ່ກ້າຮັບຮອງອີກແມ່ນບໍ່? ເຈົ້າບໍ່ແມ່ນນີ້ ແນວນີ້ແຫຼະ. ໃຈຢາກຂາດໄດ້ມາ. ໄປຊະເນາະ ມັນຊິເດິກກໍມັນນີ້. ນັ່ງຖ້າບໍ່ຍາມມາກໍຊິບໍ່ມາຈັກເທື່ອ ຊິໄດ້ ໂອ້ຍ ຢູ່ນີ້ເດ້ ເພິ່ນກໍມາແທນເຈົ້ານັ້ນ. ເອີ ນັ່ງລົມກັນໃນນີ້ຖ້າ. ອັນນີ້ລາວຍ່າງບໍ່ໄດ້. ໄປເມືອເດີຊະເດີ. ໂດຍ ເອົາ ໂອເຄ ສະບາຍດີ. ເມືອປະຜູ້ບ່າວນ້ອຍກ່ອນ ດຽວເຊົາໄວໆເນາະ. ໄປພີ່ນ້ອງເນາະ ລົມໜາວວອຍໆ ພີ່ນ້ອງເອີຍ. ໃສ່ ໂອ້ ສອງດອງເພິ່ນນອນແລ້ວທາງນີ້ ຂໍຜ່ານແດ່ເດີ. ໂອ້ຍເນາະ ມັນບໍ່ມີແບບເຕັນກາງລົມນະເນາະ ເຕັນກາງລົມນະ ໂອ້ຍ ສະບາຍ.